ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພະຫັດ ວັນທີ 8 ມັງກອນ 2026 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ປ່ອນບັດຄັດເລືອກເອົາຄະນະບໍລິຫານງານສູນກາງພັກສະໄໝທີ 12. ໃນວາລະກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ວັນທີ 7 ມັງກອນ 2026 ເຊິ່ງເປັນມື້ທີ 2 ຂອງການດຳເນີນກອງປະຊຸມດັ່ງກ່າວ ຢູ່ຫໍປະຊຸມແຫ່ງຊາດ, ບັນດາຜູ້ແທນກອງປະຊຸມຄັ້ງທີ 12 ຂອງພັກ ໄດ້ຍົກສູງຄວາມຮັບຜິດຊອບຂອງຕົນໃນການປະຕິບັດໜ້າທີ່ຕາມວາລະກອງປະຊຸມຢ່າງເຂັ້ມງວດ. ໃນນີ້ໄດ້ຮັບຟັງການລາຍງານບົດສຳຫຼວດການນຳພາລວມຂອງຄະນະບໍລິຫານງານສູນກາງພັກສະໄໝທີ 11. ຈາກນັ້ນສະຫາຍເລຂາທິການໃຫຍ່ ໃນນາມຕາງໜ້າໃຫ້ຄະນະບໍລິຫານງານສູນກາງພັກສະໄໝທີ 11 ກໍໄດ້ກ່າວອຳລາໜ້າທີ່. ກ່ອນການດຳເນີນການປ່ອນບັດຄັດເລືອກເອົາຄະນະບໍລິຫານງານສູນກາງພັກສະໄໝທີ 12 ຜູ້ແທນໄດ້ຮັບຟັງການຜ່ານມາດຖານ ແລະ ເງື່ອນໄຂຂອງຜູ້ທີ່ຈະສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານສູນກາງພັກ ຈາກອະນຸກຳມະການບຸກຄະລາກອນ ແລະ ກົດລະບຽບຂອງພັກ, ໂດຍມີການແບ່ງໜ່ວຍຄົ້ນຄວ້າຢ່າງລະອຽດ ເພື່ອເຮັດໃຫ້ປະຫວັດຂອງຜູ້ສະໝັກແຕ່ລະສະຫາຍມີຄວາມຈະແຈ້ງ ແລະ ຊັດເຈນ. ຈາກນັ້ນກໍໄດ້ດຳເນີນການປ່ອນບັດຄັດເລືອກເອົາຄະນະບໍລິຫານງານສູນກາງພັກຊຸດໃໝ່ ຊຸດທີ 12 ເຊິ່ງໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້ຢ່າງຈົບງາມ. ກອງປະຊຸມຄັ້ງນີ້ມີສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ພ້ອມດ້ວຍກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ກຳມະການສູນກາງພັກ, ນັກປະຕິວັດອາວຸໂສ, ວິລະຊົນແຫ່ງຊາດ, ສະມາຊິກພັກສົມບູນ 835 ສະຫາຍ, ຍິງ 123 ສະຫາຍ ທີ່ເປັນຕົວແທນໃຫ້ສະມາຊິກພັກທົ່ວປະເທດ 400,000 ກວ່າສະຫາຍ. ຜູ້ແທນກອງປະຊຸມໃຫຍ່ແມ່ນຮັບປະກັນດ້ານໂຄງປະກອບມີຄຸນນະພາບ, ມີມາດຕະຖານ ແລະ ເງື່ອນໄຂຖືກຕ້ອງຄົບຖ້ວນ, ເປັນຕົວແທນຂອງບັນດາຊັ້ນຄົນ, ຊົນເຜົ່າ, ເພດ, ໄວ ແລະ ໄດ້ຜ່ານການເລືອກຕັ້ງຈາກກອງປະຊຸມໃຫຍ່ອົງຄະນະພັກກະຊວງ, ອົງການທຽບເທົ່າກະຊວງ ແລະ ທ້ອງຖິ່ນໃນຂອບເຂດທົ່ວປະເທດ. ສຳລັບຈຳນວນ ແລະ ລາຍຊື່ຂອງຄະນະບໍລິຫານງານສູນກາງພັກຊຸດໃໝ່ ຈະປະກາດຢ່າງເປັນທາງການໃນວັນທີ 8 ມັງກອນ 2026. ໃນວັນດຽວກັນນີ້, ຄະນະຜູ້ແທນກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຍັງໄດ້ໄປຢ້ຽມຢາມເຂດພັດທະນາກວມລວມໄຊເສດຖາ ເພື່ອຮັບຟັງການລາຍງານສະພາບການເຄື່ອນໄຫວວຽກງານ ແລະ ຢ້ຽມຢາມບາງກິດຈະການຕົວຈິງຂອງເຂດດັ່ງກ່າວ, ໂດຍໄດ້ຮັບການຕ້ອນຮັບຈາກທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານ ໄກນະຄອນ ທຳມະວອນ ຮອງຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ ພ້ອມດ້ວຍຄະນະຜູ້ບໍລິຫານ ແລະ ພະນັກງານໃນເຂດພັດທະນາດັ່ງກ່າວ. ພັດທະນານະຄອນຫຼວງວຽງຈັນໃຫ້ສົມເປັນສູນກາງດ້ານການເມືອງ, ເສດຖະກິດ, ວັດທະນະທຳ, ສັງຄົມຂອງປະເທດ. ສະຫາຍປະລິນຍາເອກ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ປະກອບຄຳເຫັນຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໃນຫົວຂໍ້ ການພັດທະນານະຄອນຫຼວງວຽງຈັນໃຫ້ສົມກຽດເປັນສູນກາງດ້ານການເມືອງ, ເສດຖະກິດ, ວັດທະນະທຳ, ສັງຄົມຂອງປະເທດ, ເພື່ອພັດທະນານະຄອນຫຼວງວຽງຈັນໃຫ້ກາຍເປັນສູນກາງດ້ານການເມືອງ, ເສດຖະກິດ, ວັດທະນະທຳ, ສັງຄົມຂອງປະເທດ. ໃນໄລຍະ 5 ປີຜ່ານມາ, ສາມາດບັນລຸຜົນສຳເລັດຫຼາຍດ້ານ, ເປັນຕົ້ນ ດ້ານການເມືອງ, ນະຄອນຫຼວງວຽງຈັນຮັກສາໄດ້ຄວາມສະຫງົບໝັ້ນຄົງ, ການປະຕິບັດບົດບາດນຳພາຂອງພັກທຸກຂັ້ນໄດ້ຮັບການຍົກສູງຂຶ້ນ, ບັນດາແນວທາງ, ມະຕິຄຳສັ່ງຂອງສູນກາງໄດ້ຮັບການພັດທະນາ, ຈັດຕັ້ງປະຕິບັດ ແລະ ໄດ້ຮັບໝາກຜົນຕົວຈິງ. ກຳລັງປະກອບອາວຸດໄດ້ຮັບການຍົກລະດັບ, ມີຄວາມທັນສະໄໝ, ນຳໃຊ້ລະບົບ ICT ເຂົ້າໃນວຽກການປ້ອງກັນຊາດ, ປ້ອງກັນຄວາມສະຫງົບຢ່າງມີຈຸດສຸມ. ຖືສຳຄັນການສ້າງພະລາທິການກັບທີ່, ມີແບບແຜນຊີ້ນຳບັນຊາ ແລະ ມີລະບຽບວິໄນເຂັ້ມງວດ. ເສດຖະກິດໄດ້ຮັບການພັດທະນາຢ່າງຕໍ່ເນື່ອງ, ສະເລ່ຍ 5.34% ຕໍ່ປີ, ລວມຍອດຜະລິດຕະພັນພາຍໃນ GDP ປີ 2025 ບັນລຸ 89,278.8 ຕື້ກີບ, ສະເລ່ຍຕໍ່ຫົວຄົນ 85,017 ລ້ານກີບ. ໂຄງປະກອບເສດຖະກິດມີການຫັນປ່ຽນໄປຕາມທິດທາງທີ່ກຳນົດໄວ້. ໃນນີ້, ຂະແໜງກະສິກຳຫຼຸດລົງ 14.3 ສ່ວນຮ້ອຍໃນປີ 2024 ເປັນ 13 ສ່ວນຮ້ອຍໃນປີ 2025, ອຸດສາຫະກຳຫຼຸດລົງຈາກ 49.5 ສ່ວນຮ້ອຍ ເປັນ 49 ສ່ວນຮ້ອຍ, ການບໍລິການເພີ່ມຂຶ້ນຈາກ 36.2 ສ່ວນຮ້ອຍ ເປັນ 38 ສ່ວນຮ້ອຍ. ການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດ, ການເງິນ ໄດ້ຮັບການຈັດຕັ້ງປະຕິບັດ. ຍຸດທະສາດການສຶກສາແຫ່ງຊາດໄດ້ນຳໃຊ້ວິທະຍາສາດ, ເຕັກນິກ, ເຕັກໂນໂລຊີ ຫັນໄປສູ່ຄວາມເປັນທັນສະໄໝ ແລະ ເສດຖະກິດພູມປັນຍາ. ຕາໜ່າງສາທາລະນະສຸກຂະຫຍາຍຕົວລົງສູ່ຮາກຖານ, ສາມາດປະກາດນະຄອນຫຼວງວຽງຈັນເປັນນະຄອນຫຼວງດ້ານສຸຂະອະນາໄມແຫ່ງທີສອງຂອງອາຊຽນ. ມູນເຊື້ອວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ຂອງເຜົ່າ ໄດ້ຮັບການອະນຸຮັກ, ຮັກສາ ແລະ ເສີມຂະຫຍາຍ. ກຳລັງແຮງງານໄດ້ຮັບການພັດທະນາດ້ານສີມື, ຜູ້ອອກແຮງງານໄດ້ເຂົ້າເຖິງປະກັນສັງຄົມນັບມື້ນັບຫຼາຍຂຶ້ນ. ພື້ນຖານໂຄງລ່າງໄດ້ຮັບການພັດທະນາຕາມແຜນຜັງສະບັບທີ 3, ເຂດເມືອງເກົ່າໄດ້ຮັບການຟື້ນຟູ ແລະ ບູລະນະຮັກສາພື້ນຖານໂຄງລ່າງ, ຖະໜົນຫົນທາງໄດ້ຮັບການກໍ່ສ້າງ ແລະ ສ້ອມແປງ, ທາງດ່ວນວຽງຈັນ-ວັງວຽງ, ທາງລົດໄຟລາວ-ຈີນ, ເສັ້ນທາງເຊື່ອມຕໍ່ລະຫວ່າງເມືອງກັບບັນດາແຂວງ, ເອົາໃຈໃສ່ປົກປັກຮັກສາສິ່ງແວດລ້ອມ, ການຈັດເກັບສິ່ງເສດເຫຼືອໃຫ້ຖືກວິທີ ດ້ວຍການອອກນິຕິກຳ ແລະ ຍຸດທະສາດຕ່າງໆ ເພື່ອຄຸ້ມຄອງສ້າງໂຮງງານບຳບັດນ້ຳເປື້ອນຈາກຄົວເຮືອນແບບໂດນສູນ, ນຳພາແກ້ໄຂບັນຫານ້ຳຖ້ວມ, ນ້ຳອັ່ງຂັງ ແລະ ວາງແຜນປ້ອງກັນໄພພິບັດຕ່າງໆໄດ້ຢ່າງທັນການ. ແນວທາງການຕ່າງປະເທດຂອງພັກໄດ້ຮັບການຈັດຕັ້ງປະຕິບັດຢ່າງຕັ້ງໜ້າ. ປັດຈຸບັນ, ນະຄອນຫຼວງວຽງຈັນໄດ້ພົວພັນ ແລະ ຮ່ວມມືກັບ 19 ປະເທດ, 74 ນະຄອນ, ແຂວງ ແລະ ເຈັດເມືອງ, ສ້າງເປັນນະຄອນມິດຕະພາບນຳກັນແລ້ວ 17 ນະຄອນ, ແຂວງ. ບົດບາດຂອງນະຄອນຫຼວງວຽງຈັນສູງເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ, ໄດ້ຫັນພະນັກງານລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຕາມນະໂຍບາຍສາມສ້າງ. ຜ່ານການຈັດຕັ້ງປະຕິບັດ, ມີຄອບຄົວພົ້ນທຸກ 155,493 ຄອບຄົວ, ເທົ່າກັບ 99.43 ສ່ວນຮ້ອຍ. ຮັບຮອງເປັນເມືອງເຂັ້ມແຂງຮອບດ້ານ ແລະ ເມືອງພົ້ນທຸກສຳເລັດເກົ້າເມືອງ. ນະຄອນຫຼວງວຽງຈັນຖືກຮັບຮອງ ແລະ ປະກາດເປັນຫົວໜ່ວຍຍຸດທະສາດຈາກລັດຖະບານເປັນທາງການໃນວັນທີ 20 ຕຸລາ 2023. ຄຽງຄູ່ກັບຜົນສຳເລັດດັ່ງກ່າວ, ກໍຍັງມີຂໍ້ຄົງຄ້າງຈຳນວນໜຶ່ງທີ່ຈະຕ້ອງໄດ້ຮີບຮ້ອນແກ້ໄຂ, ເປັນຕົ້ນ ການແກ້ໄຂບັນຫາຂໍ້ຂັດແຍ່ງທີ່ດິນ, ການບຸກລຸກທີ່ດິນ, ຖະໜົນຫົນທາງ, ການສັນຈອນແອອັດ, ການບໍລິຫານຈັດການຕົວເມືອງ, ການຈັດຕັ້ງປະຕິບັດນະໂຍບາຍ 6 ສ, ການແກ້ໄຂບັນຫາທີ່ຕິດພັນກັບໂຄງການພັດທະນາຕ່າງໆ, ໂດຍສະເພາະໂຄງການກໍ່ສ້າງເສັ້ນທາງດົງໂພສີ, ເສັ້ນທາງ 450 ປີ, ເຂດເສດຖະກິດພິເສດ, ສະມາດຊິຕີ, ໂຄງການ BRT ແລະ ອື່ນໆ. ເພື່ອສືບຕໍ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກນະຄອນຫຼວງວຽງຈັນ ຈະສຸມໃສ່ ໜຶ່ງ ສ້າງນະຄອນຫຼວງເປັນສູນກາງດ້ານການເມືອງ, ການປົກຄອງ ດ້ວຍການຮັກສາບົດບາດເປັນໃຈກາງ ແລະ ໝັ້ນສະໜອງດ້ານການເມືອງ, ການປົກຄອງຂອງຊາດ, ຮັບປະກັນສະຖຽນລະພາບທາງດ້ານການເມືອງ, ຄວາມສະຫງົບ, ຄວາມປອດໄພ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມຢ່າງໜັກແໜ້ນ, ຮັກສາຄວາມໝັ້ນຄົງໃນລະບົບການເມືອງ ດ້ວຍການຍົກສູງບົດບາດນຳພາ ແລະ ຄວາມສາມາດ ກຳອຳນາດຂອງຄະນະພັກທີ່ເຂັ້ມແຂງໃນທຸກຂັ້ນ, ສ້າງນະຄອນຫຼວງວຽງຈັນເປັນຫົວໜ່ວຍຍຸດທະສາດໜຶ່ງທີ່ເຂັ້ມແຂງ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ, ສ້າງຕາແສງເປັນຫົວໜ່ວຍບໍລິການປະຊາຊົນໃຫ້ທົ່ວເຖິງ ແລະ ສ້າງບ້ານເປັນຫົວໜ່ວຍຊຸມຊົນທີ່ເປັນເຈົ້າຕົນເອງ. ສຸມໃສ່ປະຕິບັດນະໂຍບາຍຂອງພັກຢ່າງແຂງແຮງ, ດ້ວຍການຍູ້ແຮງການຫັນເປັນທັນສະໄໝໃນການບໍລິການພາກລັດ, ສ້າງເມືອງອັດສະລິຍະເພື່ອຫຼຸດຜ່ອນຂັ້ນຕອນທີ່ຊັບຊ້ອນ, ສ້າງຄວາມໂປ່ງໃສ ແລະ ອຳນວຍຄວາມສະດວກສູງສຸດໃຫ້ປະຊາຊົນ ແລະ ພາກທຸລະກິດ, ປະຕິບັດແນວທາງການຕ່າງປະເທດຂອງພາກລັດ, ຮັບປະກັນ ແລະ ຂະຫຍາຍການພົວພັນຮ່ວມມືໃນຂອບສອງຝ່າຍ ແລະ ຫຼາຍຝ່າຍ ບົນພື້ນຖານຕ່າງຝ່າຍຕ່າງມີຜົນປະໂຫຍດ, ເປັນເຈົ້າການໃນການປະຕິບັດພັນທະສາກົນ, ເຂົ້າຮ່ວມແຂ່ງຂັນໃນເວທີພາກພື້ນ ແລະ ສາກົນ ເພື່ອພັດທະນານະຄອນຫຼວງວຽງຈັນໃຫ້ມີຄວາມເຂັ້ມແຂງ ແລະ ສົມກຽດໃນເວທີສາກົນ. ສອງ, ສ້າງນະຄອນຫຼວງວຽງຈັນເປັນສູນກາງດ້ານເສດຖະກິດການເຕີບໂຕ ດ້ວຍການສ້າງເປັນຫົວຈັກຂັບເຄື່ອນເສດຖະກິດແຫ່ງຊາດ ດ້ວຍນະໂຍບາຍເສດຖະກິດເອກະລາດເປັນເຈົ້າຕົນເອງທີ່ເຂັ້ມແຂງທີ່ສຸດ, ໂດຍສຸມໃສ່ພັດທະນາລະບົບໂລຈິສຕິກໃຫ້ສົມບູນ, ນຳໃຊ້ທ່າແຮງຈາກທາງລົດໄຟລາວ-ຈີນ ແລະ ທາງດ່ວນຢ່າງເຕັມສ່ວນ, ເພື່ອຫັນນະຄອນຫຼວງວຽງຈັນເປັນສູນກາງການຄ້າ, ການລົງທຶນ ແລະ ການເຊື່ອມຈອດຂອງອະນຸພາກພື້ນ, ສ້າງສະພາບແວດລ້ອມທີ່ເອື້ອອຳນວຍຢ່າງແທ້ຈິງ ເພື່ອດຶງດູດການລົງທຶນທີ່ມີຄຸນນະພາບສູງ, ເຕັກໂນໂລຊີທີ່ທັນສະໄໝ ແລະ ເປັນມິດຕໍ່ສິ່ງແວດລ້ອມ, ເສດຖະກິດສີຂຽວ, ຍົກລະດັບການບໍລິການ, ການທ່ອງທ່ຽວ ແລະ ການເງິນການທະນາຄານໃຫ້ໄດ້ມາດຕະຖານສາກົນ, ພ້ອມທັງສົ່ງເສີມເສດຖະກິດດິຈິຕອນ. ສາມ, ສ້າງນະຄອນຫຼວງວຽງຈັນເປັນສູນກາງດ້ານວັດທະນະທຳສັງຄົມ, ເປັນຈິດວິນຍານຂອງຄວາມເປັນລາວ. ຢາກບັນລຸໄດ້ແນວນັ້ນ, ຈະຕ້ອງສຸມໃສ່ດ້ານການສຶກສາ, ພັດທະນານະຄອນຫຼວງວຽງຈັນໃຫ້ເປັນສູນກາງແຫ່ງປັນຍາ, ຍົກສູງຄຸນນະພາບຂອງມະຫາວິທະຍາໄລແຫ່ງຊາດ ແລະ ສະຖາບັນການສຶກສາຕ່າງໆ, ສ້າງບຸກຄະລາກອນທີ່ມີຄຸນນະພາບສູງ ເພື່ອຕອບສະໜອງຕະຫຼາດແຮງງານໃນຍຸກໃໝ່. ດ້ານສາທາລະນະສຸກ, ພັດທະນາໂຮງໝໍສູນກາງໃຫ້ເປັນໂຮງໝໍຊັ້ນນຳ, ມີການບໍລິການທີ່ທັນສະໄໝ ເພື່ອໃຫ້ປະຊາຊົນທົ່ວປະເທດສາມາດເຂົ້າເຖິງການປິ່ນປົວທີ່ມີຄຸນນະພາບ. ດ້ານວັດທະນະທຳ, ມີການວາງຜັງເມືອງທີ່ຊັດເຈນ, ຮັກສາ ແລະ ເສີມຂະຫຍາຍເອກະລັກອັນດີງາມ ເຊັ່ນ ວັດວາອາຮາມ, ປະເພນີ, ໄປຄຽງຄູ່ກັບການພັດທະນາການເມືອງທີ່ທັນສະໄໝ, ສ້າງນະຄອນຫຼວງວຽງຈັນໃຫ້ເປັນເມືອງໜ້າຢູ່, ສະອາດ, ສີຂຽວ ແລະ ມີຄວາມປອດໄພ, ສ້າງຄວາມສີວິໄລດ້ານວັດຖຸ ແລະ ຈິດໃຈຂອງຄົນນະຄອນຫຼວງວຽງຈັນ, ໄດ້ຮັບການພັດທະນາກົມກຽວກັນ, ສ້າງສັງຄົມນະຄອນຫຼວງວຽງຈັນຮູ້ປັບຕົວເຂົ້າກັບຍຸກສະໄໝ ແລະ ຮັກສາໄດ້ຄວາມເປັນເອກະລັກ. ມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ຈະເປັນເຂັມທິດເຍືອງທາງໃຫ້ການພັດທະນາປະເທດຊາດໃນໄລຍະໃໝ່. ໃນໂອກາດເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ສະຫາຍປະລິນຍາເອກ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ຮອງເລຂາຄະນະພັກ, ເຈົ້າຄອງນະຄອນຫຼວງວຽງຈັນ ໄດ້ສະແດງຄວາມເຊື່ອໝັ້ນຕໍ່ບັນດາຄາດໝາຍ ແລະ ທິດທາງແຜນພັດທະນາ ທີ່ຈະກາຍເປັນເຂັມທິດເຍືອງທາງໃຫ້ການສ້າງສາພັດທະນາປະເທດຊາດໃນໄລຍະໃໝ່. ສະຫາຍປະລິນຍາເອກ ອາດສະພັງທອງ ສີພັນດອນ ໄດ້ກ່າວບາງຕອນວ່າ: ໃນການປະຕິບັດພັດທະນາເຂດສັງຄົມໄລຍະ 5 ປີຜ່ານມາ, ໂດຍສະເພາະສະໄໝທີ 11 ກໍຈະເປັນການສະຫຼຸບຕີລາຄາເພື່ອກຳນົດທິດທາງແຜນການ, ຖືວ່າເປັນເຫດການທີ່ມີຄວາມໝາຍຄວາມສຳຄັນຢ່າງໜຶ່ງຂອງພັກ, ຊຶ່ງຂ້າພະເຈົ້າໃນນາມຕາງໜ້າແກ່ສະມາຊິກພັກຜູ້ໜຶ່ງ, ເປັນຜູ້ແທນສົມບູນຜູ້ໜຶ່ງທີ່ໄດ້ເຂົ້າຮ່ວມ, ເວົ້າລວມສະເພາະກໍແມ່ນໃນນະຄອນຫຼວງວຽງຈັນພວກເຮົາກໍມີສະມາຊິກພັກຫຼາຍກວ່າ 25,000 ກວ່າຄົນ, ເຊິ່ງເປັນຕົວແທນທີ່ຄັດເລືອກເຂົ້າມາຮ່ວມ, ກໍຮູ້ສຶກມີຄວາມປີຕິຍິນດີເປັນຢ່າງຍິ່ງ. ສິ່ງສຳຄັນກໍແມ່ນໄດ້ນຳເອົາເມັດຈິດເມັດໃຈ, ນຳເອົາຄວາມສາມັກຄີຂອງສະມາຊິກພັກ, ພະນັກງານຊາວນະຄອນຫຼວງວຽງຈັນມາສູ່ກອງປະຊຸມ ເພື່ອຊົມເຊີຍ ເຮັດໃຫ້ບັນຍາກາດຫ້ອງເປີດກອງປະຊຸມພວກເຮົາມີເນື້ອໃນ ມີຄວາມໝາຍ. ເຊິ່ງໃນມື້ວານນີ້ກອງປະຊຸມກໍໄດ້ຮັບຮອງເອົາເອກະສານສຳຄັນຂອງກອງປະຊຸມ, ໂດຍສະເພາະແມ່ນໂຄງຮ່າງລາຍງານການເມືອງຂອງພັກສະບັບທີ 3, ລາຍງານການເມືອງຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026-2030 ແລະ ການປັບປຸງກົດລະບຽບຂອງພັກ, ຊຶ່ງທັງສີ່ເອກະສານດັ່ງກ່າວຫັ້ນ ເປັນບັນທິດທາງ, ເປັນແນວທາງຂອງພັກທີ່ກຳນົດເສັ້ນທາງກ້າວເດີນຂອງພັກຂອງເຮົາໃນສະເພາະໜ້າ ແລະ ຍາວນານ, ເຊິ່ງກຳນົດບັນດາຄາດໝາຍຕ່າງໆ. ໃນນັ້ນ ນະຄອນຫຼວງວຽງຈັນພວກເຮົາ ໃນຖານະທີ່ເປັນໃຈກາງ, ເປັນນະຄອນຫຼວງຂອງປະເທດ, ເຊິ່ງມີໝາກບໍ່ໝາກແມ່ນຈະເປັນນາມມະນຸດ, ເປັນໝາກຫົວໃຈຂອງປວງຊົນລາວທັງຊາດ, ເປັນສູນລວມທາງດ້ານການເມືອງ, ການປົກຄອງ, ເປັນສູນລວມທາງດ້ານການພັດທະນາເສດຖະກິດສັງຄົມ, ກໍຄືສູນລວມທາງດ້ານວັດທະນະທຳສັງຄົມ ແລະ ການພັດທະນາ. ສິ່ງສຳຄັນກໍແມ່ນໃຈກາງຂອງການເຕົ້າໂຮມຄວາມສາມັກຄີປວງຊົນລາວທັງຊາດ ແລະ ກໍເປັນໃຈກາງໃນການຕາງໜ້າໃນການພັດທະນາ ກໍຄືວຽກງານຕາງໜ້າພັກ. ດັ່ງນັ້ນ ພວກເຮົາຈະໄດ້ນຳເອົາທິດທາງດັ່ງກ່າວທີ່ກອງປະຊຸມໄດ້ຮັບຮອງ ເຂົ້າສູ່ໜ້າວຽກຕົວຈິງຂອງນະຄອນຫຼວງວຽງຈັນພວກເຮົາ, ໂດຍສະເພາະການພັດທະນາເສດຖະກິດສັງຄົມຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງໃຫ້ຮູບປະທຳ ແລະ ມີຄວາມເຂັ້ມແຂງ ເພື່ອພັດທະນານະຄອນຫຼວງວຽງຈັນ ທີ່ຈະເປັນຫົວຈັກຫຼັກແກ່ທາງດ້ານເສດຖະກິດ ເຮັດໃຫ້ການພັດທະນາກິດສັງຄົມຂອງນະຄອນວຽງຈັນຂອງເຮົາໄດ້ດຳເນີນໄປຕາມທິດທາງທີ່ກຳນົດໄວ້. ສະຫາຍ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຈຳປາສັກ ໄດ້ໃຫ້ສຳພາດຕໍ່ສື່ມວນຊົນ ໃນໂອກາດທີ່ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ໃນໂອກາດທີ່ສະຫາຍ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຈຳປາສັກ ໄດ້ເປັນຕົວແທນໃຫ້ສະມາຊິກພັກ ແລະ ຮາກຖານພັກທົ່ວແຂວງຈຳປາສັກ ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ສະຫາຍໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ, ສະຫາຍມີຄວາມພາກພູມໃຈເປັນທີ່ສຸດ, ມີຄວາມເອກອ້າງທະນົງໃຈ ແລະ ເປັນກຽດຢ່າງຍິ່ງທີ່ໄດ້ເປັນຕົວແທນໃຫ້ບັນດາສະມາຊິກພັກ ແລະ ຮາກຖານພັກຂອງແຂວງຈຳປາສັກ ເຂົ້າຮ່ວມກອງປະຊຸມຄັ້ງນີ້, ພ້ອມທັງໃຫ້ທັດສະນະຕໍ່ຄຳປາໄສຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວວ່າ, ຜ່ານການຮັບຟັງເອກະສານຍຸດທະສາດທີ່ສຳຄັນຂອງພັກຂອງສະຫາຍເລຂາທິການໃຫຍ່ ແມ່ນມີຄວາມເປັນເອກະພາບສູງ ແລະ ຕີລາຄາສູງເຖິງສະຕິປັນຍາຂອງທົ່ວພັກ ທີ່ໄດ້ພ້ອມກັນສັງເກດຕີລາຄາ ທົບທວນຄືນການຈັດຕັ້ງປະຕິບັດໃນທົ່ວພັກ, ໂດຍສະເພາະແຂວງຈຳປາສັກ ໃນການຈັດຕັ້ງປະຕິບັດມະຕິ 11 ຂອງພັກໃນໄລຍະຜ່ານມາ ໄດ້ປະເຊີນກັບສະພາບສິ່ງທ້າທາຍທົດສອບນານາປະການ ທັງພາຍໃນ ແລະ ຕ່າງປະເທດ. ຕໍ່ກັບບັນຫາດັ່ງກ່າວ, ຄະນະພັກແຕ່ລະຂັ້ນເອົາໃຈໃສ່ໃນການຜ່ານຜ່າວິກິດການດັ່ງກ່າວນີ້, ເຊິ່ງມີບາງຕອນທ່ານໄດ້ກ່າວຕື່ມອີກວ່າ. ກ່ອນອື່ນໝົດ ພວກເຮົາກໍຈະໄດ້ເອົາໃຈໃສ່ ເອີ້ນວ່າ ກຳແໜ້ນເຊື່ອມຊຶມແລ້ວ ກໍຕ້ອງໄດ້ອອກແບບຜັນຂະຫຍາຍ ແຕ່ງຕັ້ງຄະນະຮັບຜິດຊອບ ເພື່ອລົງເລິກໃນການທົບທວນມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ນີ້ ທຽບໃສ່ກັບມະຕິກອງປະຊຸມໃຫຍ່ຂອງແຂວງ, ໂດຍສະເພາະຄຳຂວັນຂອງແຂວງ ພວກເຮົາກໍມາເບິ່ງທຽບໃສ່ມະຕິກອງປະຊຸມໃຫຍ່ຄັ້ງທີ 12 ກໍແມ່ນສອດຄ່ອງກັນ. ເຊິ່ງແຂວງຈຳປາສັກພວກເຮົາໄດ້ຫັນ ເອີ້ນວ່າທ່າຕັ້ງໜ້າໃນການບຸກທະລຸນຳພາຢູ່ຄະນະພັກແຕ່ລະຂັ້ນ ດ້ວຍຄຳຂວັນຂອງກອງປະຊຸມພວກເຮົາເອີ້ນວ່າຫ້າຂໍ້. ອັນທີໜຶ່ງນັ້ນ ເອີ້ນວ່າເສີມຂະຫຍາຍບົດບາດການນຳພາຂອງພັກ ກໍຄືເສີມຂະຫຍາຍຄວາມສາມາດນຳພາຂອງພັກ. ຖ້າພັກມີຄວາມສາມາດ, ມີບົດບາດ, ມີຄວາມເປັນແບບຢ່າງ, ພັກກໍຈະມີກຳລັງແຮງໃນການນຳພາ. ອັນທີສອງແມ່ນເພີ່ມທະວີການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ ເພື່ອໃຫ້ສັງຄົມພວກເຮົາມີປະຊາທິປະໄຕ ກໍມີຄວາມຍຸຕິທຳ, ມີຄວາມສີວິໄລໃນສັງຄົມ. ບັນຫາທີສາມແມ່ນກະເສີມຂະຫຍາຍທ່າແຮງ, ກຳລັງແຮງຕາມທິດເສດຖະກິດເອກະລາດເປັນເຈົ້າຕົນເອງ. ກໍຄືຈຳປາສັກພວກເຮົາມີທ່າແຮງເລື່ອງກະສິກຳ, ເລື່ອງການທ່ອງທ່ຽວ, ກໍແຂວງເຮົາກໍບໍ່ໄດ້ມີການຂຸດຄົ້ນໃນແຮ່ທາດຕ່າງໆ, ແມ່ນສຸມໃສ່ເລື່ອງສອງອັນນີ້ ເປັນລາຍຮັບທີ່ມາຈາກ GDP ຕົວຈິງ, ແມ່ນລາຍຮັບທີ່ປະຊາຊົນໄດ້ຕົວຈິງແທ້ໆ ໃນຈຳນວນ GDP 6% ເຮົາ. ອັນນີ້ແມ່ນຂ້າພະເຈົ້າຄວນຮັກສາ ແລະ ກໍເສີມຂະຫຍາຍໃຫ້ມັນດີ ເພາະປະຊາຊົນໄດ້ລາຍຮັບຕົວຈິງຈາກບັນຫາດັ່ງກ່າວນີ້. ບັນຫາທີສີ່ ພວກເຮົາກໍຈະສຸມໃສ່ສ້າງແຂວງຈຳປາສັກໃຫ້ກາຍເປັນສູນກາງຂອງການພັດທະນາພາກໃຕ້ ເພື່ອເຮັດໃຫ້ແຂວງຈຳປາສັກກັບບັນດາພາກໃຕ້ເຮົາໄດ້ພ້ອມກັນ, ບໍ່ປະຜູ້ໃດຢູ່ທາງຫຼັງ, ພ້ອມກັນພັດທະນາແບບມີຈຸດສຸມຕາມທິດການພັດທະນາເຂດແຄວ້ນ, ແບ່ງງານກັນຈັດຕັ້ງປະຕິບັດ. ຕົວນີ້ສຳຄັນ. ອັນສຸດທ້າຍ ກັບເປົ້າໝາຍສູງສຸດຂອງພັກພວກເຮົາແມ່ນເຮັດໃຫ້ປະຊາຊົນຢູ່ດີກິນດີ, ຊຶ່ງປັດຈຸບັນນີ້ທົ່ວແຂວງພວກເຮົາແມ່ນລົບລ້າງບ້ານທຸກຍາກ, ຍັງເຫຼືອຄອບຄົວຢູ່ 2,000 ກວ່າຄອບຄົວທີ່ຍັງທຸກຍາກ, ທີ່ປີ 2026 ມີເປົ້າໝາຍຊັດເຈນວ່າເຮົາຈະລົບລ້າງຄອບຄົວທຸກຍາກໃຫ້ໄດ້ 906 ຄອບຄົວ. ອັນນັ້ນແມ່ນເປົ້າໝາຍ, ແມ່ນຈຸດໝາຍທີ່ເຮົາຕ້ອງ ພັກຕ້ອງເດີນນຳພາ. ສະນັ້ນ ຈາກມະຕິດັ່ງກ່າວນີ້ ແນ່ນອນທີ່ສຸດຕ້ອງລົງຮາກຖານໃຫ້ໄວ ແລະ ກໍນຳພາປະຕິບັດໂດຍກົງຕົວຈິງ, ກໍຄືຊິເຮັດໃຫ້ຮອດໃຫ້ເຖິງປະຊາຊົນ ແລະ ຮາກຖານພວກເຮົາ. ຄະນະຜູ້ແທນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ຢ້ຽມຢາມເຂດພັດທະນາກວມລວມໄຊເສດຖາ. ໃນຕອນບ່າຍຂອງວັນທີ 7 ມັງກອນ 2026 ນີ້, ຄະນະຜູ້ແທນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໄດ້ລົງຢ້ຽມຢາມເຂດພັດທະນາກວມລວມໄຊເສດຖາ ນະຄອນຫຼວງວຽງຈັນ ໂດຍການຕ້ອນຮັບຂອງທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ມີທ່ານ ໄກ່ນະຄອນ ທຳມະວອນ ຮອງຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ ພ້ອມດ້ວຍຄະນະຜູ້ບໍລິຫານ ແລະ ພະນັກງານກຳມະກອນໃນເຂດພັດທະນາດັ່ງກ່າວ. ຈາກນັ້ນ ທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ ຕາງໜ້າໃຫ້ແກ່ຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ ກ່າວຕ້ອນຮັບຄະນະຜູ້ແທນວ່າ ຄະນະພັກອົງການປົກຄອງນະຄອນຫຼວງວຽງຈັນ ຮ່ວມກັບຄະນະຜູ້ບໍລິຫານ ແລະ ພະນັກງານກຳມະກອນໃນເຂດພັດທະນາກວມລວມໄຊເສດຖາ ນະຄອນຫຼວງວຽງຈັນ ມີຄວາມຍິນດີ ແລະ ພູມໃຈເປັນຢ່າງຍິ່ງ ທີ່ໄດ້ຮັບໂອກາດອັນແສນມີກຽດ ຈາກການເດີນທາງມາຢ້ຽມຢາມ ແລະ ໃຫ້ກຳລັງໃຈຂອງຄະນະຜູ້ແທນກອງປະຊຸມໃຫຍ່ຂອງສູນກາງພັກ. ການລົງຢ້ຽມຢາມຄັ້ງນີ້ ຖືເປັນເຫດການສຳຄັນ ແລະ ເປັນກຽດອັນສູງສົ່ງແກ່ເຮົາທຸກຄົນ, ເຊິ່ງເປັນການສະແດງເຖິງຄວາມເອົາໃຈໃສ່, ຄວາມສົນໃຈຢ່າງໃກ້ຊິດ ແລະ ການຊີ້ນຳນຳພາອັນແຈ່ມແຈ້ງຈາກສູນກາງພັກ ແລະ ລັດຖະບານ ຕໍ່ວຽກການພັດທະນາດ້ານອຸດສາຫະກຳ ແລະ ເສດຖະກິດຂອງນະຄອນຫຼວງ ແລະ ຂອງຊາດ. ເຂດພັດທະນາກວມລວມໄຊເສດຖາ ນະຄອນຫຼວງວຽງຈັນ ໄດ້ຮັບການສ້າງຕັ້ງຂຶ້ນຕາມແນວທາງນະໂຍບາຍຂອງພັກ ແລະ ລັດຖະບານ ເພື່ອເປັນແກ່ນສຳຄັນໃນການດຶງດູດການລົງທຶນ, ສ້າງວຽກເຮັດງານທຳ, ຍົກສູງຂີດຄວາມສາມາດໃນການຜະລິດອຸດສາຫະກຳ ເພື່ອປັບປຸງໂຄງສ້າງເສດຖະກິດໃຫ້ທັນສະໄໝ ແລະ ຍືນຍົງ. ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກ, ການຊີ້ນຳນຳພາຂອງລັດຖະບານ ແລະ ອຳນວຍຄວາມສະດວກຈາກຂະແໜງການຕ່າງໆ, ເຂດພັດທະນາກວມລວມໄຊເສດຖາແຫ່ງນີ້ ກຳລັງມີຄວາມກ້າວໜ້າຢ່າງຕໍ່ເນື່ອງໃນການພັດທະນາພື້ນຖານໂຄງລ່າງ ເປັນເສັ້ນທາງ, ລະບົບໄຟຟ້າ, ນ້ຳປະປາ, ລະບົບສາທາລະນຸປະໂພກ ແລະ ສະພາບແວດລ້ອມທີ່ເອື້ອອຳນວຍຕໍ່ກິດຈະການລົງທຶນ ແລະ ການດຳລົງຊີວິດຂອງພະນັກງານ, ກຳມະກອນ ແລະ ປະຊາຊົນ. ພ້ອມກັນນັ້ນ, ໄດ້ມີໂຄງການລົງທຶນຈາກພາຍໃນ ແລະ ຕ່າງປະເທດ ເຂົ້າມາດຳເນີນກິດຈະການຢ່າງຕໍ່ເນື່ອງ, ເຊິ່ງສ້າງມູນຄ່າເພີ່ມເຕີບໂຕທາງເສດຖະກິດ ແລະ ເຕີບໂຕອັດຕາການຈ້າງງານ. ຈາກນັ້ນ, ຄະນະຜູ້ແທນໄດ້ຮັບຟັງການສະເໜີຂໍ້ມູນຈາກຫ້ອງການຄຸ້ມຄອງ ແລະ ສົ່ງເສີມການລົງທຶນນະຄອນຫຼວງວຽງຈັນ ກ່ອນຈະລົງຢ້ຽມຊົມກິດຈະການຕົວຈິງບາງແຫ່ງໃນເຂດ. ເຊິ່ງທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ ຍັງໄດ້ກ່າວຢືນຢັນອີກວ່າ: ການເດີນທາງຢ້ຽມຢາມຄັ້ງນີ້ ຖືເປັນເຫດການສຳຄັນ ແລະ ເປັນກຽດສູງສົ່ງແທ້ຂອງທຸກຄົນ, ເຊິ່ງເປັນການສະແດງເຖິງຄວາມເອົາໃຈໃສ່, ຄວາມສົນໃຈຢ່າງໃກ້ຊິດ ແລະ ການຊີ້ນຳນຳພາແຈ່ມແຈ້ງຈາກສູນກາງພັກ ແລະ ລັດຖະບານ ຕໍ່ວຽກງານພັດທະນາດ້ານອຸດສາຫະກຳ ແລະ ເສດຖະກິດຂອງຊາດ. ການພັດທະນາເຂດກວມລວມໄຊເສດຖານະຄອນຫຼວງວຽງຈັນ ໄດ້ຮັບການສ້າງຕັ້ງຂຶ້ນຕາມນະໂຍບາຍຂອງພັກ ແລະ ລັດຖະບານ ເພື່ອເປັນແກ່ນສຳຄັນໃຫ້ແກ່ການດຶງດູດການລົງທຶນ, ສ້າງວຽກເຮັດງານທຳ, ຍົກສູງຂີດຄວາມສາມາດໃນການຜະລິດອຸດສາຫະກຳ ເພື່ອປັບປຸງໂຄງສ້າງດ້ານເສດຖະກິດໃຫ້ທັນສະໄໝ ແລະ ຍືນຍົງ ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກ, ການຊີ້ນຳຂອງລັດຖະບານ ແລະ ອຳນວຍຄວາມສະດວກຈາກຂະແໜງການຕ່າງໆ. ເຂດພັດທະນາກວມລວມໄຊເສດຖາແຫ່ງນີ້ ກຳລັງມີຄວາມກ້າວໜ້າຢ່າງຕໍ່ເນື່ອງ ໃນການພັດທະນາພື້ນຖານໂຄງລ່າງ ເປັນຕົ້ນເສັ້ນທາງ, ລະບົບໄຟຟ້າ, ນ້ຳປະປາ, ລະບົບສາທາລະນຸປະໂພກ ແລະ ສະພາບແວດລ້ອມ ເອື້ອອຳນວຍຕໍ່ກິດຈະການລົງທຶນ ແລະ ການດຳລົງຊີວິດຂອງພະນັກງານກຳມະກອນ ແລະ ປະຊາຊົນ. ພ້ອມກັນນັ້ນ, ໄດ້ມີໂຄງການລົງທຶນຈາກພາຍໃນ ແລະ ຕ່າງປະເທດເຂົ້າມາດຳເນີນກິດຈະການຢ່າງຕໍ່ເນື່ອງ, ເຊິ່ງສ້າງມູນຄ່າເພີ່ມ, ການເຕີບໂຕທາງເສດຖະກິດ ແລະ ເຕີບໂຕອັດຕາການຈ້າງງານ. ລາຍລະອຽດ ທາງຫ້ອງການຄຸ້ມຄອງສົ່ງເສີມການລົງທຶນ ແລະ ການອຳນວຍການຂອງເຂດພັດທະນາກວມລວມໄຊເສດຖານີ້ ຈະໄດ້ລາຍງານຕໍ່ບັນດາທ່ານຄະນະສະຫາຍຕື່ມ. ຫຼັງຈາກນັ້ນ ບັນດາທ່ານກໍຈະໄດ້ໄປຢ້ຽມຊົມການສຳຫຼວດຕົວຈິງໃນເຂດນີ້. ການເດີນທາງຢ້ຽມຢາມ ແລະ ການໃຫ້ກຳລັງໃຈຄັ້ງນີ້ ຖືເປັນກຳລັງໃຈອັນໃຫຍ່ຫຼວງ ແລະ ເປັນຄຳແນະນຳອັນລ້ຳຄ່າສຳລັບພວກເຮົາທຸກຄົນ ໃນການຂະຫຍາຍວຽກງານຕໍ່ໄປ. ພວກເຮົາຂໍຮັບເອົາທຸກຄຳແນະນຳຈາກຄະນະທ່ານຜູ້ແທນ ເພື່ອນຳໄປປັບປຸງແກ້ໄຂ ແລະ ສ້າງຈຸດແຂງໃນການບໍລິຫານການຈັດຕັ້ງພັດທະນາເຂດແຫ່ງນີ້ໃຫ້ດີຂຶ້ນຕື່ມ ເພື່ອບັນລຸເປົ້າໝາຍຕາມແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ໂຄງການການເງິນຂອງພັກ. ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ຈະສ້າງບາດກ້າວໃໝ່ໃນການພັດທະນາປະເທດຊາດ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແມ່ນກອງປະຊຸມທີ່ມີຄວາມໝາຍສຳຄັນ, ເປັນເຫດການການເມືອງ ແລະ ປະຫວັດສາດອັນໃຫຍ່ຫຼວງຂອງພັກ ແລະ ຂອງຊາດ, ໂດຍຈະໄດ້ຄົ້ນຄວ້າພິຈາລະນາ ແລະ ຮັບຮອງເອົາຫຼາຍບັນຫາສຳຄັນ ເພື່ອກຳນົດຍຸດທະສາດ, ແນວທາງການເມືອງ ແລະ ແນວທາງການຈັດຕັ້ງຂອງພັກ, ແນວທາງພັດທະນາເສດຖະກິດສັງຄົມຂອງລັດຢ່າງມີວິທະຍາສາດ ແລະ ແທດກັບສະພາບຄວາມເປັນຈິງຂອງປະເທດໃນຊຸມປີຕໍ່ໜ້າ. ສະຫາຍນາງ ບົວວອນ ສຸກລາແສງ ກຳມະການພັກນະຄອນຫຼວງວຽງຈັນ, ຫົວໜ້າພະແນກການເງິນນະຄອນຫຼວງວຽງຈັນ ໄດ້ສະແດງຄວາມຄິດເຫັນໃນໂອກາດເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ເຊິ່ງທ່ານໄດ້ກ່າວວ່າ: ເປັນຂີດໝາຍອັນສຳຄັນຂອງພັກພວກເຮົາເນາະ ໃນຮອບ 5 ປີທີ່ພວກເຮົາໄດ້ເປີດກອງປະຊຸມໃຫຍ່ ມາຮອດມື້ນີ້ກໍຮອດຄວບປີທີ 50 ຂອງການສະຖາປະນາ ສປປ ລາວ ພວກເຮົາ ທັງຄວບຮອບ 70 ປີຂອງການສ້າງຕັ້ງພັກພວກເຮົາເນາະ ກໍເຫັນວ່າພັກພວກເຮົາໄດ້ນຳພາການຕໍ່ສູ້ການປະຕິວັດຊາດປະຊາທິປະໄຕ ເປັນໝາກຜົນທີ່ພັກພວກເຮົາໄດ້ນຳພາມີຫຼາຍສົມຄວນເນາະ ເຊິ່ງໃນນັ້ນອັນພົ້ນເດັ່ນມານີ້ກໍແມ່ນການເກີດຂຶ້ນຂອງການເຊື່ອມໂຍງ ເຊື່ອມຕໍ່ກັບຕ່າງປະເທດ, ການເກີດຂຶ້ນຂອງທາງລົດໄຟລາວ-ຈີນເນາະ. ນອກຈາກນັ້ນກໍມີບັນດາການພັດທະນາເສດຖະກິດ ການຜະລິດຂອງພວກເຮົາ, ລວມທັງບັນດາແຂວງຕ່າງໆ ກໍແມ່ນພົ້ນເດັ່ນຫຼາຍດ້ານເນາະ, ບໍ່ວ່າເປັນການຜະລິດກະສິກຳ, ການຜະລິດສິນຄ້າບໍ ຫຼືວ່າການບໍລິການຕ່າງໆ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ປີ 2025 ຈີນສືບຕໍ່ຄອງຖານະປະເທດທີ່ລົງທຶນຫຼາຍທີ່ສຸດຢູ່ກຳປູເຈຍ. ໃນປີ 2025 ສະພາການພັດທະນາແຫ່ງຊາດກຳປູເຈຍໄດ້ອະນຸມັດໂຄງການລົງທຶນ 630 ໂຄງການ, ມີມູນຄ່າການລົງທຶນເຖິງ 10 ຕື້ໂດລາ. ໃນນັ້ນຈີນສືບຕໍ່ຄອງຖານະປະເທດທີ່ລົງທຶນຫຼາຍທີ່ສຸດຢູ່ກຳປູເຈຍ. ໃນວັນທີ 5 ມັງກອນທີ່ຜ່ານມາ, ສະພາການພັດທະນາແຫ່ງຊາດກຳປູເຈຍໄດ້ເຜີຍແຜ່ບົດລາຍງານສະແດງໃຫ້ເຫັນວ່າ ໂຄງການລົງທຶນທີ່ໄດ້ຮັບການອະນຸມັດຈາກລັດຖະບານກຳປູເຈຍໃນປີກາຍນີ້ ຄາດວ່າຈະສາມາດສ້າງວຽກເຮັດງານທຳໄດ້ 430,000 ຕຳແໜ່ງງານໃຫ້ກຳປູເຈຍ. ຈຳນວນໂຄງການໄດ້ເພີ່ມຂຶ້ນ 52 ສ່ວນຮ້ອຍ ແລະ ຍອດມູນຄ່າການລົງທຶນໄດ້ເພີ່ມຂຶ້ນ 45 ສ່ວນຮ້ອຍ ເມື່ອທຽບໃສ່ປີກ່ອນ. ຂ່າວພະຍາກອນອາກາດປະຈຳວັນທີ 8 ມັງກອນ 2026. ມວນອາກາດໜາວເຢັນທີ່ປະເທດຈີນເພີ່ມກຳລັງແຮງຂຶ້ນ, ແຜ່ລົງມາປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງແຮງ, ສົມທົບກັບລົມມໍລະສຸມຕາເວັນອອກສຽງເໜືອພັດປົກຄຸມ ທີ່ມີກຳລັງແຮງພັດປົກຄຸມ, ຊຶ່ງຈະເຮັດໃຫ້ອຸນຫະພູມຫຼຸດລົງ 1 ຫາ 2 ອົງສາຢູ່ໃນແຕ່ລະພາກ ແລະ ອາກາດຈະເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າຢູ່ທົ່ວໄປໃນແຕ່ລະພາກ ແລະ ອາກາດຈະໜາວຫຼາຍຢູ່ແຂວງພາກເໜືອ, ແຂວງໄຊສົມບູນ ແລະ ເຂດພູພຽງບໍລິເວນ, ພ້ອມມີໝອກໜາປົກຄຸມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 8 ມັງກອນ ຫາເວລາ 7 ໂມງຂອງວັນທີ 9 ມັງກອນ 2026. ພາກເໜືອດ້ານຕາເວັນອອກ ອາກາດຈະໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຄຸມຢູ່ທົ່ວໄປ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 4 ຫາ 19 ອົງສາ. ພາກເໜືອດ້ານຕາເວັນຕົກ ອາກາດຈະໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຄຸມຢູ່ທົ່ວໄປ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 8 ຫາ 29 ອົງສາ. ນະຄອນຫຼວງວຽງຈັນ ອາກາດຈະເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ, ພ້ອມມີໝອກບາງປົກຄຸມຢູ່ທົ່ວໄປ ແລະ ຈະມີລົມພັດແຮງເປັນບາງໂອກາດຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 13 ຫາ 29 ອົງສາ. ພາກກາງ ອາກາດຈະເຢັນຫາໜາວເຢັນຢູ່ທົ່ວໄປ ແລະ ອາກາດຈະໜາວເຢັນ, ພ້ອມມີໝອກໜາປົກຄຸມຢູ່ທົ່ວໄປໃນຕອນກາງຄືນຫາຕອນເຊົ້າ, ພ້ອມມີລົມພັດແຮງເປັນບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 13 ຫາ 28 ອົງສາ. ແຂວງໄຊສົມບູນ ອາກາດໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຄຸມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີລົມພັດແຮງຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 5 ຫາ 27 ອົງສາ. ພາກໃຕ້ ອາກາດເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ, ພ້ອມມີໝອກບາງປົກຄຸມຢູ່ທົ່ວໄປ ແລະ ຈະມີລົມພັດແຮງຢູ່ບາງທ້ອງຖິ່ນ. ອຸນຫະພູມໃນລະຫວ່າງ 13 ຫາ 30 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດວງວິໄລ ອ່ານ. ສະບາຍດີ.